ມາເບິ່ງທີ່ຂ່າວກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງພັກ, ເອົາໃຈໃສ່ເພີ່ມທະວີການຄຸ້ມຄອງກະສິກຳ ແລະ ສິ່ງແວດລ້ອມ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຊົນນະບົດໄດ້ຮັບການພັດທະນາ, ຄຸ້ມຄອງນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ສິ່ງແວດລ້ອມ ຕາມທິດຫັນເປັນສີຂຽວ, ຫັນເປັນຄວາມທັນສະໄໝ ແລະ ສີຂຽວ ແລະ ຍືນຍົງ, ເຊິ່ງໄດ້ໄຂຂຶ້ນໃນມື້ວັນທີ 27 ຕຸລານີ້. ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ໂດຍການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ, ຫ້ອງວ່າການສູນກາງພັກ, ຕາງໜ້າຄະນະພັກ, ກະຊວງ, ອົງການອ້ອມຂ້າງ ແລະ ສະມາຊິກພັກທີ່ເປັນຕົວແທນໃຫ້ສະມາຊິກພັກອາວຸໂສບຳນານ ແລະ ຜູ້ແທນສົມບູນ 233 ສະຫາຍ, ຕາງໜ້າໃຫ້ສະມາຊິກພັກ 1551 ສະຫາຍ. ກອງປະຊຸມໄດ້ຜ່ານບົດລາຍງານການເມືອງສຳຄັນຄື ຜູ້ແທນໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງລາຍງານການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ ສອງຂະແໜງການທີ່ມີການໂຮມເຂົ້າກັນ, ເຊິ່ງສອງເອກະສານດັ່ງກ່າວນີ້ສ່ອງແສງໃຫ້ເຫັນເຖິງໝາກຜົນໃນການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກ ກະຊວງກະສິກຳ ແລະ ປ່າໄມ້, ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃນເມື່ອກ່ອນ ແລະ ການກຳນົດທິດທາງຈຸດສຸມ 5 ປີຕໍ່ໜ້າຂອງຂະແໜງກະສິກຳ ແລະ ສິ່ງແວດລ້ອມ, ເຊິ່ງຈະເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ຄົ້ນຄວ້າ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງໃນໄລຍະ 5 ປີທີ່ຜ່ານມາ. ຈາກນັ້ນກອງປະຊຸມກໍໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກກະຊວງໃຫ້ມີຜົນສຳເລັດ ແລະ ເລືອກຕັ້ງເອົາຜູ້ແທນສົມບູນສຳຮອງໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໄດ້ຮັບຟັງຄຳເຫັນໂອ້ລົມຊີ້ນຳຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕື່ມອີກ.